ເດີ ເອົາກາເຟຈັກບາດກ່ອນ. ສະບາຍດີ ພີ່ນ້ອງລູກຫຼານທີ່ເຄົາລົບ ທຸກຄົນທຸກທ່ານ ຢູ່ທຸກສາລະທິດທົ່ວທຸກມຸມໂລກ. Welcome to everyone. Bienvenue à toutes et à tous. ຍິນດີຕ້ອນຮັບທຸກທ່ານ. ສະຫວັດດີຄັບ ສະບາຍດີ. ຂໍຮ້ອງເພງຊາດກ່ອນເດີ. ເຂົາຊິເວົ້າແນວໃດກໍຕາມ ເພງຊາດ ຊາດລາວ ທຸງຊາດ ຂ້າພະເຈົ້າຈະຢືນຢັດ. ຜູ້ຊິເວົ້າແນວໃດກໍຢ່າ ບໍ່ໄດ້ຍິນ ບໍ່ໄດ້ສົນເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາເຊ ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກໂຮມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກເກດເກສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ໃຜຂຶ້ນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກການ. ຂອບໃຈເດີລູກຫຼານທີ່ອົດທົນຮັບຟັງເນາະ. ເພງຊາດກັບຊາດແມ່ນສຳຄັນ. ແຕ່ມື້ນີ້ກ່ອນຈະເຂົ້າປະເດັນວ່າ ຊາດລາວດັ້ງເດີມເກີດມາແຕ່ໃສເນາະ ພັນກວ່າປີມາແລ້ວ ຢ່າງນ້ອຍກໍ 1130 ປີ ທີ່ເປັນກ້ອນເປັນໜ່ວຍມາເນາະ. ແລ້ວຜູ້ໃດເປັນຜູ້ສ້າງ ຢູ່ມາໄດ້ແນວໃດ? ຜູ້ໃດເປັນຜູ້ມາຄວາມແຕກແຍກສາມັກຄີຫັ້ນນະ? ອັນນີ້ແຫຼະ ໃຫ້ພີ່ນ້ອງເຮົາໄດ້ເຂົ້າໃຈ. ແຕ່ວ່າກ່ອນຈະໄປເວົ້າເລື່ອງລາວນີ້ ຂ້າພະເຈົ້າຈະເອົາຂ່າວມາກ່ອນພິເສດ. ຕອນນີ້ກອງປະຊຸມກຳລັງເປີດຂຶ້ນຢູ່ທີ່ລາເອ. ໂດນັລ ທຣຳ ມາຢ່າງເອີກະເລີກ. ຊາດຢູໂຣບໃຫ້ຄວາມຮັບຕ້ອນ ປູພົມແດງເຂົ້ານາໂຕ້ຢ່າງສະຫງ່າຜ່າເຜີຍ. ໝາຍຄວາມວ່າຕຽມ ຜູ້ໃດກໍຍອມ. ແຕ່ກ່ອນດ່າໂດນັລ ທຣຳ ຢູໂຣບດ່າໂດນັລ ທຣຳ ວ່າໂດນັລ ທຣຳ ບໍ່ເປັນຕາສະແຕກຈັ່ງຊັ້ນຈັ່ງຊີ້. ທີ່ຈິງແລ້ວມັນເປັນເກມການເມືອງຕ່າງປະເທດ. ເຂົາຢາກທົດລອງໃຈເຈົ້າ. ເຂົາຢາກທົດລອງເບິ່ງຄົນຢູໂຣບ, ຜູ້ນຳຢູໂຣບເສຍສະຫຼະຂະໜາດໃດ, ກ້າຂະໜາດໃດທີ່ຈະສູ້ກັບຣັດເຊຍ. ນີ້ເລື່ອງຂອງມັນ. ດັ່ງນັ້ນ ໃນເມື່ອວ່າໂດນັລ ທຣຳ ໄດ້ຍຸຕິການເຈລະຈາຈາກຢູເຄຣນກັບຣັດເຊຍ ມັນຍາກ. ໄປທາງນັ້ນກ່ອນ, ດຶງບັກຣັດເຊຍໄປທາງນັ້ນກ່ອນນະ. ຟັງດີໆນະ, ຈັດການກັບລູກນ້ອງມັນກ່ອນ, ຈັດການລູກນ້ອງຣັດເຊຍ. ໂດນັລ ທຣຳ ສັ່ງຈັດການໃຫ້ເນທັນຍາຮູເປີດສົງຄາມກັບອີຣານ. ບໍ່ແມ່ນເກມບໍ່ນັ້ນນະ? ບໍ່ແມ່ນຫຼິ້ນໝາກດ້າມບໍ່ນັ້ນແຫຼະ? ຮູ້ຈັກບໍ່? ສູດໃຫ້ເຈົ້າກິນກ່ອນ. ຫຼິ້ນໝາກດ້າມໃດ໋, ກ່ອນເຂົາຊິເຂົ້າດ້າມໃດ໋. ຫຼິ້ນໝາກຮອດນັ້ນ, ທ່ານເຄີຍຫຼິ້ນໝາກຮອດບໍ່? ເຂົາສູດໃຫ້ເຈົ້າກິນກ່ອນ. ອ້າວ ເຈົ້າກໍວ່າເຈົ້າເກັ່ງ, ເຈົ້າກິນ, ກິນໄປ, ເທົ່າຣັດເຊຍກິນໄປ. ໄດ້ເກົາຫຼີເໜືອ, ໄດ້ອີຣານ, ໄດ້ປະເທດບໍລິວານ, ດີໃຈຫຼາຍແລ້ວ. ທ້າວປູຕິນ ຫົວສະເອີະສະເອີ້ນ, ສ້າງກຸ່ມບຣິກຂຶ້ນມາ. ຂ່າວລືວ່າ ອີລອນ ມັສ ຊິໄປເຂົ້າກຸ່ມບຣິກ, ໄປໂລດ, ໄປໂລດ. ຍ້າຍຄົວໄປໂລດ ຄັນຢາກໄປ. ນີ້ໄດ໋ເກມ, ອັນນີ້ແຫຼະເຂົາຮ້ອງວ່າເກມ. ຜູ້ໃດພາດເກມ ຜູ້ນັ້ນລົ້ມຈົມໄດ໋ພີ່ນ້ອງ. ໂດນັລ ທຣຳ ເຮັດຈັ່ງໃດ? ໂທ້ ມຶງບໍ່ຢາກຢຸດສົງຄາມຢູເຄຣນເນາະ? ບໍ່ເປັນຫຍັງ ກູຊິຕັດຂາຕັດແຂ້ງລູກນ້ອງມຶງ ຕັດຄູ່ທີ່ວ່າມຶງສົ່ງເສີມນັ້ນ ທີ່ທໍ່ນ້ຳລ້ຽງນັ້ນນະ ທໍ່ນ້ຳລ້ຽງມາຈາກໃສ? ລະເບີດຊາເອັດມາແຕ່ໃສ? ໂດຣນຊາຮິດມາແຕ່ໃສ? ມາແຕ່ອີຣານ. ລະເບີດລູກສອນມາແຕ່ໃສ? ມາແຕ່ອີຣານ ມາແຕ່ເກົາຫຼີເໜືອ. ຕັດລູກນ້ອງມັນ. ບັກເກົາຫຼີເໜືອຍ່ຽວເຮ່ຍ ຍ່ຽວເຮ່ຍກັບປັກເລີຍພີ່ນ້ອງ. ສົ່ງຄົນໄປຕາຍ 20,000 ຄົນໃນຢູເຄຣນ. ແມ່ນແລ້ວ ຜູ້ໃດເຂົ້າດ້າມກ່ອນ ຜູ້ນັ້ນຊະນະ ແມ່ນບໍ່? ເອົ້າ ອາເມລິກາກໍສູດຢູເຄຣນ ເອົາ ກິນ ກິນ ມຶງຊິກິນກໍກິນ ເອົາ ກິນ ກິນ ຢູເຄຣນ ຄືມຶງກິນໄດ້ ສູດໃຫ້ກິນ ແຕ່ກິນບໍ່ລົງໄດ໋ລະ ກືນບໍ່ລົງ ກືນບໍ່ລົງແລ້ວ ຍັງພາດທ່າອີກໄດ໋ບາດນີ້. ພາດທ່າບ່ອນໃດ? ໝາກດ້າມໂຕທີສອງ ໂຕອັນດັບສຸດຍອດ ອິດສະຣາແອນ ບຸກ ມຶງບຸກ ບັກຫຼ້າບັກຫຳ ເຮັດເລີຍ ນາຕາຍາຮູ ເຮັດເລີຍ ຖະຫຼົ່ມປະເທດອີຣານ ລາບປານໜ້າກອງ ແຕ່ໃຫ້ກິນໄດ້ ສູດໃຫ້ເຈັບເດ້ ຕ້ອງເຈັບ ອິດສະຣາແອນຕ້ອງເຈັບ ກ່ອນຊິເປັນຄິງຕ້ອງເຈັບ. ເສຍດ້າມໄປຫຼາຍໂຕເຕີບແມ່ນບໍ່? ສູດໄປໃຫ້ໄດ໋ ໃຫ້ອິດສະຣາແອນສູດໄປ. ອິດສະຣາແອນຢາກເຮັດບໍ່? ອິດສະຣາແອນກໍບໍ່ເຄີຍເຮັດມາກ່ອນ ບໍ່ເຄີຍເຮັດແບບນີ້ມາກ່ອນ ເພາະວ່າມັນສ່ຽງຫຼາຍໄດ໋. ປະເທດອິດສະຣາແອນຈະຕ້ອງຖືກລຸມ ຈະຕ້ອງເຈັບ ຈະຕ້ອງປວດ ຈະຕ້ອງທຳລາຍເມືອງໂຕເອງ. ລູກຈະລວດຂອງອີຣານມັນຫຼາຍ ມັນສ້າງຂຶ້ນມາ ດີບໍ່ດີມັນອາດຈະມີນິວເຄລຍ. ຕ້ອງຕັດສິນໃຈ ສູດອິດສະຣາແອນເຂົ້າໄປ ປະເຊີນໜ້າ. ໝາກດ້າມໂຕທີສອງສູດເຂົ້າໄປ ໝາກດ້າມໂຕທີສາມສູດເຂົ້າໄປ ກິນ ກິນບໍ່ລົງ ຖອຍ ມາສູດຂ້າງນີ້ ມາສູດທາງຕາເວັນອອກກາງເຂົ້າໄປ. ອັນນີ້ແຫຼະຫຼິ້ນດ້າມໂລກ. ຟັງ ຢ່າກະພິບຕາ. ສູດໝາກດ້າມອິດສະຣາແອນໄປໃຫ້ກິນ ໃຫ້ອີຣານຍອງ ອີຣານກໍຍອງ ມັນ ຟັນກັນໄປ 10 ກວ່າວັນແມ່ນບໍ່ລະ? ໂດນັລ ທຣຳ ຕັດສິນໃຈຂຶ້ນດ້າມທັນທີ ຕິດດ້າມທັນທີ ຢ່າ ພາວເວີເກມ ຂຶ້ນດ້າມທັນທີ ຕິດດ້າມ. ເອົາ B2 ຍັງບໍ່ທັນໃຊ້ ບໍ່ທັນໃຊ້ B21 ອີກໃດ ຍັງບໍ່ທັນໃຊ້ B52 ອີກໃດ ຍັງບໍ່ທັນໃຊ້ແລນເຊີອີກໃດ ບໍ່ທັນໄດ້ໃຊ້ໃດ ແລນເຊີ 1 ແລນເຊີ 2 ບໍ່ທັນໃຊ້ ຍ່ຽວເຮ່ຍແລ້ວ. ສູດປັບເຂົ້າໄປ ທ້າວອີຣານກໍຕິດກັບດັກທັນທີ ຖະຫຼົ່ມມາໃສ່ຢ່າງບໍ່ມີເວນມີຄືນ ຖະຫຼົ່ມລູກຈະລວດ ຖະຫຼົ່ມທຸກຢ່າງ ບ້ານເຮືອນອິດສະຣາແອນເພພັງ ຕາຍໄປຫຼາຍຮ້ອຍ ຢ່າງໜ້ອຍກໍ 30-40 ຄົນ ບາດເຈັບເປັນຫຼາຍຮ້ອຍ. ເຈົ້າບໍ່ຕ້ອງມາ ເຈົ້າບໍ່ຕ້ອງມາເວົ້າອັນສຳລັບດີແວັກຊົງອັນໃຫ້ຂ້ອຍຕື່ນເຕັ້ນດອກເນີ. ທ້າວທຣາຍ ທ້າວທຣິກນັ້ນນະ TRYG ນັ້ນນະ YG ນະ ບໍ່ມີຄວາມໝາຍດອກເດີ. ດັ່ງນັ້ນພີ່ນ້ອງ ໃນເມື່ອເຂົາສູດດ້າມໄປແລ້ວ ເຂົາສູດດ້າມໄປແລ້ວ ເຈົ້າກໍສວບກົບໂລດໃດ. ເຂົາຕຶກປາບຶກເດ້ ເຂົາຕຶກປາບຶກ. ເຂົາຕຶກປາສະຫຼາມເດ້ ເຂົາເອົາປາໝຶກສຽບເດ້. ທ້າວອີຣານກໍສວບກົບໂລດໃດ. ຄັນສວບກົບກໍຄືວ່ານັ້ນແຫຼະ B2 ໄປໂລດ ຖະຫຼົ່ມໂລດ. ບອມຂະໜາດໃຫຍ່ໃດ. ຈັດການກັບທ້າວອີຣານ ຕາຍກັນເປັນບໍ່ແມ່ນນ້ອຍ ນາຍພົນນາຍພັນດັບໄປເບິດ. ເຫຼືອແຕ່ບັກໜວດກັບປະທານປະເທດເທົ່ານັ້ນ ເບິດເລີຍ. ອາເມລິກາເຍາະໄວ້ ປ່ອຍໄວ້ ປ່ອຍໄວ້ ເວລາມັນອ່ອນແອແລ້ວປ່ອຍໄວ້. ນັ້ນແຫຼະ ອັນນີ້ແຫຼະເຂົາວ່າ ຫຼັງຈາກຈັດການນັ້ນແລ້ວ ບໍ່ມີເຄີຍໃຜເຮັດມາກ່ອນເດີ, ລັດຖະບານໃດກໍບໍ່ເຮັດມາກ່ອນ. ລັດຖະບານຈອດ ດັບເບິນຢູ ບຸຊ ກໍບໍ່ກ້າ, ລັດຖະບານໂອບາມາກໍບໍ່ກ້າ, ລັດຖະບານໄບເດັນກໍບໍ່ກ້າທີ່ຈະເຮັດກັບອີຣານແບບນີ້, ເພາະວ່າເປັນລູກນ້ອງຣັດເຊຍ, ເປັນລູກນ້ອງຈີນ. ບໍ່ຈຳເປັນຕ້ອງສູ້ລົບກັບຈີນ, ບໍ່ຈຳເປັນຕ້ອງສູ້ລົບກັບຣັດເຊຍ, ຈັດການລູກນ້ອງມັນ. ຖ້າມັນຊ່ອຍລູກນ້ອງມັນບໍ່ໄດ້ ແປວ່າອັນນັ້ນມັນເຊໂຣເບິດເລີຍ. ທ້າວຣັດເຊຍວ່າຈັ່ງໃດ? ອາໂຫຼ ໂດນັລ ທຣຳ, ຂ້ອຍຂໍຊ່ອຍແກ້ໄຂບັນຫາອີຣານກັບເຈົ້າໄດ້ບໍ່? ໂດນັລ ທຣຳ ວ່າຈັ່ງໃດ? ໂນ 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 ໄປຈັດການບ້ານເຈົ້າ, ໄປຈັດການຢູເຄຣນກັບເຈົ້າກ່ອນ, ກ່ອນຊິມາກ່ຽວຂ້ອງກັບອີຣານ. ໂດນັລ ທຣຳ ປະຕິເສດ. ປູຕິນໜ້າແຕກໄປພີ່ນ້ອງ, ເບິດ ເບິດເລີຍ, ຢາກເຂົ້າມາແຊກແຊງໃດ໋. ໂດນັລ ທຣຳ ບອກວ່າ ຢ່າປ້ອນຕີນເຂົ້າມາ. ບັກຈີນຄືກັນ, ຂົນເອົາລູກນ້ອງມຶງກັບປະເທດ. ທ້າວຈີນສົ່ງຍົນມາສອງສາມລຳ, ຂົນລູກນ້ອງກັບປະເທດ. ທ້າວຣັດເຊຍຂົນລູກນ້ອງກັບປະເທດ, ແທນທີ່ຈະຂົນທະຫານມາ. ເຈົ້າຊິຂົນຫຍັງອອກໄປກໍຂົນໄປໂລດ. ເຈົ້າຂົນອອກໄປມັນແຮງງ່າຍແລ້ວ, ມັນແຮງທຳລາຍງ່າຍ. ເຈົ້າຊິຂົນໄປໃສກໍຂົນ, ເຂົາບໍ່ໄດ້ສົນໃຈ. ອັນນັ້ນເລື່ອງເຈົ້າຂົນໄປນັ້ນ, ເຈົ້າລຽບຮ້ອຍໄປເບິດແລ້ວ, ເຈົ້າຕາຍໄປຄ່ອນແລ້ວ, ເຂົາບໍ່ສົນໃຈເດ້, ເຂົາບໍ່ແຄເຈົ້າໃດ. ນີ້ແຫຼະເລື່ອງຂອງມັນ. ມັນກໍເປັນແບບນັ້ນແຫຼະ, ປະກາດໄຊຊະນະແບບບ້າບິນໄປຫັ້ນແຫຼະ, ແຕ່ວ່າມັນໝົດແລ້ວ. ເຈົ້າບໍ່ກ້າຕໍ່ໄປອີກແລ້ວ. ເຈົ້າຍິງມາໃສ່ອາເມລິກາ, ຖານທັບອາເມລິກາ, ກໍເປັນເຂົ້າຕອກດອກໄມ້ບູຊາເບິດ. ອາເມລິກາບໍ່ສະເນືອນຜິວຂົນເຂົາ, ແມ້ແຕ່ຂົນແຂ້ງເຂົາກໍບໍ່ໄດ້ຫຼົ່ນ. ທະຫານອາເມລິກາບໍ່ມີຂົນແຂ້ງຫຼົ່ນຈັກຄົນ, ພີ່ນ້ອງເອີຍ. ເຈົ້າເອົາອອກມາເທົ່າໃດ, ມັນແຮງລຽບຮ້ອຍ, ເພາະວ່າເຂົາຢາກໃຫ້ເອົາອອກຈາກຫັ້ນແຫຼະ. ສະບາຍດີສົມດີ, ສະບາຍດີທຸກທ່ານທີ່ເຂົ້າມາໃໝ່ເນາະ. ອັນນີ້ແຫຼະເຂົາວ່າ, ດຽວນີ້ການໄປປະຊຸມຢູ່ລາເອນັ້ນ, ປະເທດທັງໝົດໃນຢູໂຣບນັ້ນ ໃຫ້ຄວາມເຄົາລົບກົ້ມຫົວຄຳນັບໂດນັລ ທຣຳ. ແມ້ແຕ່ມາກຣົງກໍບໍ່ກ້າປາກກ້າວ່າແຂງຕໍ່ໄປອີກ. ອັນນີ້ເກມ, game changes ພີ່ນ້ອງເດີ, ເກມມັນປ່ຽນ, ກາຍເປັນ triumphal, ກາຍເປັນພະເອກ. ໂດນັລ ທຣຳ ກາຍເປັນພະເອກ, ປ່ຽນທັດສະນະຄະຕິ, ປ່ຽນບົດບາດມາເປັນຜູ້ຊະນະ. ເບິດທຸກປະເທດເຫັນ B2 ແລ້ວ, ມັນເຮັດໄດ້ຈັ່ງໃດ? ສັງມາເຈີດງາມແທ້, ເຈີດວິ້ງໄປຕາມອາກາດ, ຜູ້ໃດກໍບໍ່ເຫັນຫຍັງ, ຜູ້ໃດກໍບໍ່ກ້າຍິງ, ແມ້ແຕ່ຣັດເຊຍກໍບໍ່ກ້າຍິງ, ບໍ່ເຫັນ. ບິນເຈີດເຈີຍໄປລົງ ແລ້ວກໍຖະຫຼົ່ມລົງແບບຍັບເຍີນເລີຍພີ່ນ້ອງ. ແລ້ວກໍບິນກັບແບບຍັບເຍີນເລີຍ. ບິນແຕ່ອາເມລິກາ, ບໍ່ແມ່ນບິນຈາກເກາະກວມເດ້, ບໍ່ບິນຈາກເກາະໂກເຊຍ ອິນເດຍໃດ໋, ບໍ່ແມ່ນໃດ໋, ເກາະກາກເຊຍນັ້ນບໍ່ແມ່ນໃດ໋. ບິນຈາກອາເມລິກາເລີຍໄປພີ່ນ້ອງ. ແລ້ວກໍບິນກັບອາເມລິກາ, ປະຕູ ຄົນທັງໂລກ, ສະບາຍດີສຳລານ, ຄົນທັງໂລກ ເຂົາເບິ່ງວ່າ ປາດຕິໂທ, ໃນໂລກນີ້ບໍ່ມີບ່ອນໃດຈະໄປຄັດຄ້ານອາເມລິກາໄດ້. ຢູໂຣບກໍເຫັນແລ້ວ, ຣັດເຊຍກໍເຫັນແລ້ວ, ຈີນກໍເຫັນແລ້ວ. ຄັນຈີນເກັ່ງ ເຮັດໄດ້ຄືອາເມລິກາກໍບິນໂຊເດເຕ. ບິນໂຊແດ່ຕິ. ຣັດເຊຍກໍບິນມາແບບນັ້ນຕິ, ມາເຮັດຕິ. ບໍ່ມີປະເທດໃດເຮັດໄດ້ແບບນັ້ນ. ອາເມລິກາໄປຈັກລຳ? ໄປ 10 ລຳ 12 ລຳຈັ່ງຊີ້. ແລະຕູ້ພັດຖືກໂດຣນຈັດການແລ້ວ. ທ້າວໂຊວຽດ, ຕູ້ 59 ຕູ້ອີ່ສັງກະຢາ. ຄັນວ່າຕູ້ນີ້ ຂີ່ກະຕູ້ກະເດະກະເດຍ. ອືມ.